ກະເສດຢູ່ລາວແຮງເຮັດແຮງຈົນແມ່ນອີ່ຫຼີບໍ່? ກ່ອນອື່ນກໍກາບສະບາຍດີພີ່ນ້ອງທີ່ຮັກກະເສດເບິດທຸກຄົນເນາະ. ຕອນນີ້ພີ່ນ້ອງຢູ່ໃນຊ່ອງຮັກກະເສດກັບບ່າວວົງ ສປປ ລາວເນາະ. ຄືທີ່ວົງເກີ່ນມາແຫຼະເນາະວ່າ ເຮັດກະເສດຢູ່ລາວແຮງເຮັດແຮງຈົນເນາະ. ອັນນີ້ມັນແມ່ນຄວາມຈິງອີ່ຫຼີບໍ່? ອັນນີ້ສຳລັບຄວາມຄິດຂອງວົງເດີ ວົງຄິດວ່າມັນແມ່ນເກືອບ 80% ສຳລັບຄົນທີ່ເຮັດກະເສດຢູ່ລາວເຮົາເນາະ. ເພາະວ່າສິ່ງແລກໆເລີຍກໍຄື ສິນຄ້າທີ່ເອົາມາເຮັດກະເສດ ຫຼືວ່າສິນຄ້າຕ່າງໆນະ ມັນໄດ້ນຳເຂົ້າມາຈາກຕ່າງປະເທດທັງເບິດເລີຍເນາະ. ເພາະສະນັ້ນແລ້ວ ສິນຄ້າທີ່ນຳເຂົ້າມານະ ເຂົາເອີ້ນວ່າ ຈາກລາຄາ ສົມມຸດວ່າ ພີ່ນ້ອງຢູ່ປະເທດໄທເນາະ ພີ່ນ້ອງຊື້ປຸ໋ຍ ຊື້ຢາເນາະ ສົມມຸດວ່າປຸ໋ຍກາກະຕ່າຍເນາະ ປຸ໋ຍກາກະຕ່າຍ ປຸ໋ຍຢູເຣຍນີ້ແຫຼະ ສອບໜຶ່ງ 800 ບາດເນາະ ສອບໜຶ່ງ 800 ບາດນີ້ ຕົວຢ່າງສູ່ຟັງເນາະພີ່ນ້ອງເນາະ. ແຕ່ພໍມາເຖິງລາວນີ້ ມັນຊິຕົກປະມານ 800 ກວ່າບາດ ຫາ 900 ບາດເນາະ ຖ້າເຮົາໄປຊື້ຢູ່ຮ້ານໃຫຍ່ໃດ໋. ແຕ່ຖ້າເຮົາມາຊື້ຢູ່ຮ້ານນ້ອຍໆເນາະ ຮ້ານທີ່ເຂົາເຈົ້າຂາຍຍ່ອຍນະ ມັນກໍຊິອັບໄປອີກ ຈາກ 800 ກວ່າບາດ ມັນກໍຊິເປັນ 900 ກວ່າບາດຫັ້ນນະ. ເພາະສະນັ້ນແລ້ວ ເວລາທີ່ສິນຄ້ານຳເຂົ້າມາຫັ້ນນະ ມັນຊິເຮັດໃຫ້ຕົ້ນທຶນຄົນທີ່ເຮັດກະເສດຫັ້ນນະ ມັນສູງຂຶ້ນເນາະ ມັນສູງຂຶ້ນ. ແຕ່ພໍບັດທີນີ້ນະ ການທີ່ເຮົາເຮັດກະເສດທຸກມື້ນີ້ ມັນຕ້ອງໄດ້ເພິ່ງພາປຸ໋ຍ ເພິ່ງພາຢາເນາະ. ແບບວ່າສິນຄ້າທີ່ເຮົານຳເຂົ້າມາແລ້ວ ມັນກໍຕ້ອງແພງ ມັນກໍຕ້ອງອັບຂຶ້ນແມ່ນບໍ່? ແລ້ວບັດທີນີ້ຫັ້ນນະ ເຮົາປູກຂອງເນາະ ປູກຂອງ ແຕ່ວ່າເຄື່ອງທີ່ຂາຍຫັ້ນນະ ເຮົາຕ້ອງຜ່ານແມ່ຄ້າຄົນກາງອີກ. ສົມມຸດວ່າຂ້ອຍເຮັດກະເສດແບບນີ້ເນາະ ຂ້ອຍເຮັດຫຼາຍໆຢ່າງ ແຕ່ວ່າສິນຄ້ານະ ເຮົາບໍ່ໄດ້ເອົາໄປລົງຕະຫຼາດເອງເນາະ ເຮົາກໍຕ້ອງຜ່ານແມ່ຄ້າຄົນກາງ ແມ່ຄ້າຄົນກາງກໍໄປອັບລາຄາຂຶ້ນ ແຕ່ພໍຮອດປາຍທາງເຂົາເຈົ້າກໍອັບຂຶ້ນ. ແລ້ວແມ່ນໃຜຄົນທີ່ມີລາຍໄດ້ໜ້ອຍ ກໍຄືນີ້ ຄົນເຮັດສວນແບບເຮົາ. ເພາະສະນັ້ນແລ້ວ ການທີ່ເຮັດສວນຢູ່ລາວນີ້ ແຮງເຮັດແຮງຈົນນີ້ແມ່ນອີ່ຫຼີບໍ່? ສຳລັບຂ້ອຍຄິດເດີ ຂ້ອຍຄິດວ່າມັນແມ່ນຄວາມຈິງເນາະ ມັນແມ່ນຄວາມຈິງເກືອບ 100% ພຸ້ນແຫຼະເນາະທຸກຄົນເນາະ. ເພາະວ່າເຮົາຕ້ອງໄດ້ນຳເຂົ້າທຸກສິ່ງທຸກຢ່າງຈາກຕ່າງປະເທດ ກໍຄືຢູ່ລາວນີ້ມັນຈະຫາເມັດພັນເອງບໍ່ໄດ້ເນາະ. ສິ່ງແລກໆກໍຄືຫາເມັດພັນເອງບໍ່ໄດ້ ຫາປຸ໋ຍເອງບໍ່ໄດ້ ຫຼືວ່າຕ້ອງໄດ້ນຳເຂົ້າສິ່ງຕ່າງໆຈາກປະເທດອື່ນເນາະ. ແຕ່ຖ້າບໍ່ມີທຶນອີ່ຫຼີນີ້ແມ່ນເຮັດກະເສດບໍ່ໄດ້ເນາະ. ອັນນີ້ເວົ້າຄວາມຈິງ ເວົ້າຕາມຄວາມຈິງເລີຍ ເຮັດກະເສດບໍ່ໄດ້ເນາະ. ສ່ວນຫຼາຍກໍຈະມີແຕ່ປູກຜັກເລັກໆນ້ອຍໆເນາະ ເອົາໄປສົ່ງຕະຫຼາດນະ ກະມີແຕ່ພໍໄດ້ຢູ່ພໍໄດ້ກິນ ແລະກະລາຄາສິນຄ້ານີ້ເຮົາຈະກຳນົດເອງບໍ່ໄດ້ເນາະ ກໍຄືຈະແມ່ຄ້າຄົນກາງ. ບາງທີສິນຄ້າຫຼາຍມັນກໍຈະລົ້ນຕະຫຼາດ ເຮົາກໍຈຳເປັນຕ້ອງໄດ້ຂາຍອອກຫັ້ນນະ. ແຕ່ວ່າບາງທີຫັ້ນນະ ເຮົາປູກຫຼາຍໆ ເຮົາກະບໍ່ຮູ້ນະວ່າ ຊ່ວງນີ້ມັນຊິຖືກ ຊ່ວງນີ້ມັນຊິແພງຫັ້ນນະ. ແຕ່ຖ້າປູກໄປແລ້ວມັນກໍຈຳເປັນຕ້ອງໄດ້ຂາຍ ບາງທີກະແທບຊິບໍ່ໄດ້ຕົ້ນທຶນເລີຍເນາະ. ແລະອີກຢ່າງກໍຄືປະເທດລາວນີ້ນະ ສ່ວນຫຼາຍເນາະ ຈະມີແຕ່ຄົນລະດັບຈົນໆ ຂຶ້ນໄປຮອດກາງໆເນາະ ສຳລັບການເຮັດສວນກະເສດແບບນີ້ຫັ້ນນະ ມັນກໍເລີຍ ເຮົາທຶນບໍ່ຄ່ອຍຫຼາຍເນາະ ທຶນບໍ່ຄ່ອຍຫຼາຍ ແລ້ວກະໂອກາດທີ່ເຮົາຈະລວຍຫັ້ນນະ ມັນຍາກເນາະ. ສ່ວນຫຼາຍກໍມີແຕ່ເຮັດກະເສດ ພໍໄດ້ຢູ່ ພໍໄດ້ກິນ ພໍໄດ້ໃຊ້ຫັ້ນນະ. ເພາະວ່າການເຂົ້າເຖິງຕົ້ນທຶນ ແລະອີກຢ່າງຄວາມຮູ້ໃນການເຮັດສວນນີ້ ສ່ວນຫຼາຍຄົນລຸ້ນເກົ່າໆຫັ້ນນະ ເຂົາເຈົ້າຊິເອີ້ນວ່າເຮັດແຕ່ແບບເກົ່າເນາະ. ສຳລັບຄົນຍຸກໃໝ່ກະເດີນທາງໄປຕ່າງປະເທດເບິດຫັ້ນນະ ມັນກໍເລີຍບໍ່ມີການ ເອີ້ນວ່າບໍ່ຄ່ອຍມີຄວາມຮູ້ເນາະ ເຮັດສວນແບບເກົ່າໆ ເຮັດສວນແບບເດີມໆ ມັນບໍ່ມີການປັບປ່ຽນ ບໍ່ມີການປ່ຽນແປງເລີຍຫັ້ນນະ. ກໍເລີຍຄິດວ່າເຮັດກະເສດຢູ່ລາວນີ້ແຮງເຮັດແຮງຈົນເນາະ. ອັນນີ້ກໍເກືອບມີຄວາມຈິງເກືອບ 100% ເລີຍເນາະທຸກຄົນເນາະ. ສຳລັບພີ່ນ້ອງຄິດວ່າແນວໃດ? ກໍຄືສິນຄ້າທີ່ນຳເຂົ້າມັນກະແພງຢູ່ແລ້ວເນາະ ເຮົາເອົາມາເຮັດ ຂະໜາດພີ່ນ້ອງຝັ່ງໄທຫັ້ນນະ ເຮັດກະເສດສ່ວນຫຼາຍມັນກໍຍັງບໍ່ຄ່ອຍໄດ້ແມ່ນບໍ່? ຂະໜາດຕົ້ນທຶນຍັງບໍ່ຄ່ອຍສູງປານໃດ ແຕ່ຖ້າສິນຄ້າຫັ້ນນະ ມັນຕົກມາຮອດແບບຢູ່ລາວແບບນີ້ຫັ້ນນະ ມັນຕ້ອງ ເຂົາເອີ້ນວ່າ ມັນຕ້ອງເພີ່ມອັບເພີ່ມສູງຂຶ້ນອີກເນາະ. ແລະກະຕະຫຼາດຢູ່ລາວມັນກໍຈະບໍ່ຄ່ອຍດີຄືຝັ່ງນັ້ນ ກໍຄືເຮັດກະເສດຢູ່ລາວສ່ວນຫຼາຍນີ້ ມັນຈະບໍ່ຄ່ອຍໄດ້ເນາະ ກໍຄືມີແຕ່ເຮັດແລ້ວກໍຈົນ ເຮັດແລ້ວກໍຈົນ. ອັນນີ້ຫາທາງແກ້ຍາກເນາະ ເພາະວ່າຫຍັງ ເຂົາເອີ້ນວ່າ ມັນບໍ່ມີການຄວບຄຸມລາຄາສິນຄ້າຫັ້ນນະເນາະ ພີ່ນ້ອງເນາະ. ກໍຄືເຮັດໄປຕາມໃນແບບເຮົາ ຕັດແລ້ວກໍປູກ ຕັດແລ້ວກໍປູກ. ມັນກະພໍໄດ້ໃຊ້ໄດ້ຈ່າຍເນາະພີ່ນ້ອງເນາະ. ສຳລັບທຸກຄົນຄິດວ່າແບບໃດເນາະ ສຳລັບຄຳເວົ້າທີ່ວ່າເຮັດກະເສດແຮງເຮັດແຮງຈົນເນາະ ກະຄືຄຳນີ້ມັນຕຳໃຈຄົນທີ່ເຮັດກະເສດແຮງຂະໜາດເນາະ. ແຕ່ກະຊິພະຍາຍາມປັບປ່ຽນຫາຄວາມຮູ້ມາເຮັດສວນ ຊິເຮັດໃຫ້ມັນດີໆຂຶ້ນເນາະພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງຕິດຕາມເປັນກຳລັງໃຈໃຫ້ຄົນເຮັດກະເສດຢູ່ຝັ່ງລາວນີ້ເດີພີ່ນ້ອງເດີ. ພໍ້ກັນວິດີໂອໃໝ່ເນາະທຸກຄົນເນາະ. ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີເດີພີ່ນ້ອງ.